ທຸກຄົນ ຊິມາເຕືອນທຸກຄົນເນາະ ບຸກຄົນອັນຕະລາຍນີ້ນະເນາະ. ບຸກຄົນນີ້ຄືບຸກຄົນອັນຕະລາຍເດີເນາະ ໃຫ້ທຸກຄົນຈະຮັບເປັນເພື່ອນ ເວລາມັນແອັດເປັນເພື່ອນມານະ. ບຸກຄົນອັນຕະລາຍແບບໃດ ດຽວຂ້ອຍຊິມາເລົ່າສູ່ຟັງເນາະ. ອັນຕະລາຍໂຫດທີ່ສຸດ ເລື່ອງອັນຕະລາຍເນາະ ເພາະວ່າຢູ່ຕ່າງປະເທດເຮົາບໍ່ມີຄວາມສາມາດເຮັດຫຍັງໃຫ້ເຂົາໄດ້ເນາະ. ກໍຄືເຕືອນສັງຄົມທີ່ຄົນຍັງບໍ່ໄດ້ເປັນເຫຍື່ອນະ ຂ້ອຍວ່າຄົນຕົກເປັນເຫຍື່ອມັນກໍຫຼາຍຢູ່ເນາະ ດຽວນີ້ເນາະ ແຕ່ບໍ່ກ້າອອກມາ ຢ້ານຫຍັງ ຢ້ານມັນຂົ່ມຂູ່ເນາະ. ເພາະວ່າພວກທີ່ຕົກເປັນເຫຍື່ອມັນນີ້ເຄີຍໄປລົມນຳມັນເນາະ ວ່າກະບໍ່ແມ່ນວ່າຂ້ອຍຢາກເວົ້າໃຫ້ເນາະ ຜູ້ທີ່ຢາກໄດ້ເງິນໄດ້ຄຳນຳມັນຫັ້ນນະເນາະ ຫວັງຜົນປະໂຫຍດນຳມັນຫັ້ນແຫຼະເນາະ. ຄິດວ່າຄົນຕ່າງປະເທດມີເງິນລະ ຢາກໄປລົມຕົວະເອົາເງິນເຂົາແນວນັ້ນແນວນີ້ນະເນາະ ຢ່າຄິດໄປຫວັງພວກເຈົ້າ. ໃຫ້ຄິດຊະວ່າເງິນທີ່ເຮົາຢາກໄດ້ນຳມັນນະ ມັນບໍ່ແມ່ນອີ່ຫຍັງດອກ ມັນເປັນບັນຫາ ຫຼືວ່າເປັນເວນກຳອີ່ຫຍັງນີ້ແຫຼະເນາະ. ມັນບໍ່ແມ່ນວ່າຂອງຟຣີເລີຍ ໄດ້ນຳເຂົານະເນາະ. ຖ້າເຈົ້າໄດ້ເງິນນຳເຂົາ ຕ້ອງແລກຫຍັງຈັກຢ່າງເນາະ ເຂົາຈຶ່ງຈະໃຫ້ເງິນເຈົ້າເນາະ. ມັນບໍ່ໄດ້ສະເໝີໄປເບິດທຸກຄົນດອກ ແຕ່ວ່າບາງຄົນກໍໄດ້ ບາງຄົນກໍບໍ່ໄດ້ ບາງຄົນກໍຖືກເຂົາຕົວະເຂົາຕົ້ມເນາະ ຍົວະເບິ່ງນັ້ນເບິ່ງນີ້ຫັ້ນນະເນາະ. ຖ້າຜູ້ໃດຕົກເປັນເຫຍື່ອມັນກໍ ຂ້ອຍວ່າຫາທາງອອກຊະ ທາງທີ່ດີເນາະ ຢ່າຕົກເປັນເຫຍື່ອມັນຕໍ່ໄປ. ຖ້າວ່າຂ້ອຍຊິເນາະ ປະກາດໃຫ້ສັງຄົມຮັບຮູ້ນະ ຂ້ອຍຊິລົງໄປໃນເຟສບຸກຫັ້ນນະເນາະ. ຖ້າວ່າມັນເຫັນຫັ້ນນະ ມັນຊິປະຈານພວກທີ່ເປັນເຫຍື່ອມັນຫັ້ນເນາະ ດຽວນີ້ເນາະ. ຖ້າວ່າຜູ້ໃດຕົກເປັນເຫຍື່ອມັນຫັ້ນນະ ຂ້ອຍວ່າຢ່າຊິຫຼົງເປັນເຫຍື່ອມັນຕໍ່ໄປ ເພາະວ່າຖ້າພວກເຈົ້າຫຼົງເປັນເຫຍື່ອມັນຕໍ່ໄປ ພວກເຈົ້າກໍຊິມີຄວາມວຸ່ນວາຍຢູ່ໃນຫັ້ນແຫຼະເນາະ. ມື້ໃດມື້ໜຶ່ງ ຜົວພວກເຈົ້າກໍຮູ້ ຄອບຄົວພວກເຈົ້າກໍຊິຮູ້ເນາະ ເລື່ອງແບບນີ້ ໂດຍສະເພາະຜູ້ທີ່ມີລູກມີຜົວແລ້ວ ມັນອັນຕະລາຍທີ່ສຸດນະເນາະ. ເວລາພວກເຈົ້າຢາກໄດ້ເງິນນຳມັນຫັ້ນນະ ຄັ້ງແລກທຳອິດມັນອາດຈະໃຫ້ພວກເຈົ້າເນາະ ແຕ່ວ່າຂໍເບິ່ງນັ້ນເບິ່ງນີ້ ພວກເຈົ້າກໍໃຫ້ມັນເບິ່ງເນາະ ຍ້ອນວ່າຢາກໄດ້ເງິນມັນເນາະ. ພວກເຈົ້າວ່າຄິດມັນຊິບໍ່ມີຫຍັງ ໃຫ້ມັນເບິ່ງແລ້ວກໍແລ້ວໄປຫັ້ນນະເນາະ. ທີ່ແທ້ມັນບັນທຶກໜ້າຈໍເປັນວິດີໂອໄວ້ ເວລາເຈົ້າໃຫ້ມັນເບິ່ງເນາະ ມັນຊິບັນທຶກເປັນວິດີໂອໄວ້ເລີຍ. ຫຼັງຈາກນັ້ນ ມື້ໜ້າມັນຢາກເບິ່ງອີກເນາະ ພວກເຈົ້າຢາກໄດ້ເງິນນຳມັນ ມັນບໍ່ໃຫ້ເນາະ ມັນບໍ່ໃຫ້ເນາະ. ຖ້າພວກເຈົ້າບໍ່ໃຫ້ມັນເບິ່ງ ມັນຊິເອົາຮູບພວກເຈົ້າລົງປະຈານບາດນີ້ ນີ້ ສຸດທ້າຍມັນກໍໄດ້ເບິ່ງຟຣີ. ສະນັ້ນລະ ຢ່າຄິດຫວັງວ່າຈະໄດ້ເງິນເຂົານະເນາະ ມັນເປັນໄປບໍ່ໄດ້ດອກ ຂ້ອຍວ່າໄດ້. ຖ້າເວົ້າຖືກຕາມໃຈຜູ້ໃດກໍຢ່າຄຽດເດີ ອັນນີ້ເນາະ ຂ້ອຍເຕືອນສັງຄົມທີ່ຍັງບໍ່ໄດ້ເປັນເຫຍື່ອເນາະ ຢ່າຫຼົງເປັນເຫຍື່ອເດັດຂາດເນາະ. ບຸກຄົນນີ້ອັນຕະລາຍແບບໃດ ຂ້ອຍຮູ້ວ່າ ຫຼັງຈາກມັນລົມຜູ້ໃດແລ້ວເນາະ ມັນບັນທຶກເປັນວິດີໂອໄດ້ແລ້ວນະ ຖ້າເຈົ້າບລັອກມັນໄປປຶບ ເຈົ້າບລັອກທຸກຊ່ອງທາງ ມັນກໍຊິສ້າງເຟສໃໝ່ຂຶ້ນມາ ມັນກໍຊິເອົາຮູບພວກເຈົ້າແຫຼະໃສ່ໂປຣໄຟລ໌ຫັ້ນ ມັນກໍຊິແອັດຫາເພື່ອນພວກເຈົ້າອີກຫັ້ນ ເພື່ອນພວກເຈົ້າກໍຊິໄປຮັບມັນອີກເນາະ ນີ້. ບາດແລ້ວມັນກໍຊິເອົາຮູບພວກເຈົ້າລົງປະຈານໃນນັ້ນ ພວກເຈົ້າກໍຊິເຫັນມັນອີກຄືເກົ່າ ນີ້. ຜູ້ທີ່ບໍ່ຮູ້ກໍໄປຮັບເອົາແລ້ວເນາະ ຄິດວ່າຄົນຮູ້ຈັກຕົວເອງເນາະ ເພາະວ່າເປັນຮູບໂປຣໄຟລ໌ຂອງຕົວເອງ ຄົນຕົວເອງເຄີຍຮູ້ຈັກວ່າຊັ້ນຊະເນາະ. ນີ້ແຫຼະ ມັນອັນຕະລາຍກໍຍ້ອນແນວນີ້ແຫຼະເນາະ. ຖ້າເຈົ້າບລັອກອີກ ນີ້ ມັນກໍຊິສ້າງຂຶ້ນໃໝ່ຂຶ້ນມາ ເອົາຮູບເຈົ້າໃສ່ອີກນີ້. ຈັ່ງຊັ້ນແຫຼະ ຂ້ອຍຈະເຕືອນສັງຄົມເນາະ ຖ້າວ່າເປັນພາສາອັງກິດ ແຊັດເຂົ້າມາເປັນເພື່ອນເຂົ້າມາ ຢ່າໄປຮັບເດັດຂາດເນາະ ໃຫ້ບລັອກຖິ້ມໂລດເນາະ. ກໍຄືບຸກຄົນແນວນີ້ລະ ມັນອັນຕະລາຍທີ່ສຸດເດ້. ພວກເຈົ້າຢ່າໄປຮັບ ໄປກົດອີ່ຫຍັງຕ່າງໆເນາະ ເວລາມັນແຊັດອີ່ຫຍັງມາກໍຢ່າຕອບມັນເນາະ ບລັອກຖິ້ມໂລດ ເຫັນນະເນາະ. ມັນອັນຕະລາຍທີ່ສຸດເລີຍ ເພາະວ່າໃນເມື່ອມັນລົມຜູ້ໃດນະ ເພື່ອນຂອງຜູ້ມັນລົມຫັ້ນນະ ມັນຊິແອັດເປັນເພື່ອນຈົນໝົດເນາະ ແມ້ແຕ່ພີ່ນ້ອງປ້ອງປາຍເຈົ້າກໍເພື່ອນຂອງເພື່ອນຕໍ່ໄປຈົນໝົດ ມັນແອັດພຸ້ນນະ ແອັດໄປໃຫ້ເຈົ້າຮັບເພື່ອນຫັ້ນນະເນາະ. ສະນັ້ນລະ ມັນຫຍຸ້ງຍາກຢູ່ບ່ອນນີ້ແຫຼະເນາະ ເວລາຂ້ອຍຢາກປະກາດໃຫ້ສັງຄົມຮັບຮູ້ ຂ້ອຍລົງໄປນະ ເວລາມັນເຫັນຂ້ອຍລົງເວົ້ານີ້ ມັນຊິປະຈານພວກນັ້ນແຫຼະ ພວກມັນລົມຫັ້ນແຫຼະ ພວກທີ່ເປັນເຫຍື່ອມັນຫັ້ນແຫຼະນີ້. ກໍເລີຍວ່າ ຂ້ອຍກໍເລີຍຍັງບໍ່ກ້າລົງນີ້ນະເນາະ ເພາະວ່າເຂົາຍັງບໍ່ທັນໃຫ້ຂ້ອຍລົງໄປນີ້ ຕອນນີ້ເນາະ. ຖ້າຂ້ອຍໄປເຕືອນຜູ້ທີ່ຍັງບໍ່ໄດ້ເປັນເຫຍື່ອ ຢ້ານເປັນເຫຍື່ອມັນຕໍ່ໄປນະ ບໍ່ກ້າເຕືອນຕອນນີ້ນະເນາະ. ສະນັ້ນລະ ຂ້ອຍກະຍັງຖ້າພວກທີ່ເປັນເຫຍື່ອມັນນີ້ເນາະ ໃຫ້ຄຳຕອບກ່ອນ ວ່າເຂົາຊິໃຫ້ຂ້ອຍລົງບໍ່ ລົງເຕືອນສັງຄົມບໍ່ ຫຼືວ່າເຂົາຊິຍັງລໍຖ້າຢູ່ເນາະ. ອັນນີ້ກໍຍັງບໍ່ຮູ້ນຳເຂົາເລີຍເນາະ. ແທນທີ່ຂ້ອຍຢາກເຕືອນໄປແລ້ວເນາະ ຜູ້ທີ່ເປັນເຫຍື່ອກໍພະຍາຍາມຊະ ຫາທາງອອກຊະ. ການທີ່ຂ້ອຍເຕືອນໄປແນວນີ້ ມັນກໍເປັນທາງດີທາງໜຶ່ງ. ເພື່ອຫຍັງ? ເພື່ອໃຫ້ທຸກຄົນ ໝູ່ຂອງເຈົ້າ ທຸກຄົນຫຼາຍຄົນມີສະຕິເນາະ ເຂົາກໍອາດຊິບໍ່ຮັບເປັນເພື່ອນເນາະ ເຂົາຊິບລັອກ ບລັອກ ບລັອກ ບລັອກໄວ້ໂລດເນາະ ຄົນຜູ້ນີ້ເນາະ ເຫດການແບບນີ້ເນາະ. ນີ້ ຖ້າພວກເຈົ້າບໍ່ໃຫ້ລົງ ເຂົາກໍຊິຮັບເປັນເພື່ອນ ແລະ ມັນສ້າງເຟສໃໝ່ຂຶ້ນມາ ເອົາຮູບພວກເຈົ້າໃສ່ ແອັດໄປຫາເຂົາ ເຂົາກໍຊິຮັບອີກຄືເກົ່າ ເຫັນບໍ່? ສະນັ້ນເວລາຂ້ອຍປະກາດໄປແນວນີ້ແລ້ວ ເວົ້າແນວນີ້ແລ້ວ ເຕືອນສະຕິສັງຄົມໄປແນວນີ້ແລ້ວ ເຂົາກໍຊິອາດຈະຮູ້ເນາະ ວ່າມັນເອົາຮູບຜູ້ໃດຜູ້ໃດຂຶ້ນຫັ້ນນະເນາະ. ສະນັ້ນລະ ຜູ້ທີ່ຕົກເປັນເຫຍື່ອມັນກໍຍອມຫາທາງອອກຊະ ຢ່າຊິສູ້ເປັນເຫຍື່ອມັນຕໍ່ໄປເນາະ. ເພື່ອຫຍັງ? ເພື່ອຄົນຫຼາຍໆຄົນທີ່ຍັງບໍ່ທັນໄດ້ຕົກເປັນເຫຍື່ອມັນນະ ຢ້ານຫຼົງກົນມັນອີກເນາະ. ຖ້າພວກເຈົ້າຍັງປິດບັງໄວ້ແນວນີ້ ມັນກໍຊິມີຫຼາຍຄົນອີກຕໍ່ໄປ. ບໍ່ແມ່ນວ່າຂ້ອຍຢາກປະຈານພວກເຈົ້າດອກ ບໍ່ແມ່ນເນາະ ຂ້ອຍຢາກຫາທາງອອກໃຫ້ພວກເຈົ້າເນາະ ຄືວ່າກັບຫຼາຍໆຄົນອີກຫັ້ນນະເນາະ ຜູ້ທີ່ຍັງຢູ່ເຂດບ້ານນອກບ້ານນາຫັ້ນນະ ເຂົາຍັງບໍ່ຮູ້ຫຍັງດອກຜູ້ນັ້ນນະ ມີແຕ່ຮູ້ວ່າຢາກໄດ້ນັ້ນຢາກໄດ້ນີ້ເນາະ ຄິດວ່າຫວັງເອົາເງິນເອົາຄຳນຳມັນຫັ້ນແຫຼະເນາະ. ຄົນເຮົາຄັ້ງແລກມັນກໍບໍ່ຄືເດ້ ຊິໃຫ້ເທົ່ານັ້ນເທົ່ານີ້ ມັນຊິເຮັດບັດເຮັດຫຍັງໃຫ້ ມັນເວົ້າຄືດອກພວກນີ້ນະ ທີ່ຈິງມັນຢູ່ຕ່າງປະເທດມັນບໍ່ມີຄວາມສາມາດມາໄດ້ເນາະ ຖ້າມັນມາຜູ້ໃດກໍຖືກຈັບໂລດແຫຼະ ແມ່ນບໍ່? ສະນັ້ນລະ ຢ່າໄປຫຼົງເຊື່ອ ຢ່າໄປຫຼົງເປັນເຫຍື່ອມັນຊະ. ການທີ່ຂ້ອຍອອກມານີ້ ຂ້ອຍກະມີຄວາມຫວັງດີຫັ້ນແຫຼະ ບໍ່ແມ່ນວ່າຢາກໃສ່ຮ້າຍປ້າຍສີພວກເຈົ້າດອກເນາະ. ເພື່ອຫຍັງ? ເພື່ອລູກເພື່ອຫຼານພວກເຈົ້າເດ້ ເຮັດແນວໃດຊັ້ນເນາະ ຕໍ່ໄປເດ້ຊັ້ນນະ ອ້າຍເອື້ອຍນ້ອງພວກເຈົ້າເດ້ຊັ້ນນະ ຍັງຊິຕົກເປັນເຫຍື່ອມັນອີກໄດ໋. ບໍ່ແມ່ນວ່າມີແຕ່ຊຸມເຈົ້າໄດ໋ເປັນເຫຍື່ອມັນນະ ເພາະວ່າມັນແອັດໄປຈົນເບິດທຸກຢ່າງເລີຍຊັ້ນນະ ແມ່ນບໍ່? ຄົນທີ່ມີຄອບມີຄົວມີຜົວນີ້ກໍມັນ ສຳລັບຜົວພວກເຈົ້າມັນກໍແອັດເປັນເພື່ອນກັບຜົວພວກເຈົ້າອີກນີ້ ອັນນັ້ນແຮງໜັກເລີຍ ໜັກຢູ່ບ່ອນໃດ? ເວລາມັນເອົາຮູບພວກເຈົ້າເນາະ ພວກເຈົ້າໄດ້ໃຫ້ມັນເບິ່ງນະ ຮູບນັ້ນຮູບນີ້ເນາະ ມັນປະຈານນະ ຜົວພວກເຈົ້າເຫັນນີ້ເດ້ ອັນຕະລາຍສຸດເນາະ ອາດຈະຮ້າງປາກັນຖິ້ມເລີຍກໍໄດ້ເນາະ. ນີ້ແຫຼະ ພວກເຈົ້າຢ່າຄິດວ່າຫວັງຊິເອົາເງິນເຂົານະ ມັນບໍ່ແມ່ນດອກເນາະ. ໃຫ້ຄິດຊະວ່າເວນກຳພວກເຈົ້າທີ່ກຳລັງກໍ່ຂຶ້ນມາ ອັນນີ້ແຫຼະເນາະ ເວນກຳແທ້ໆລະ ອັນນີ້ນະ ມັນຕາມທັນແທ້ໆໃດ໋ພວກເຈົ້າ ພວກເຈົ້າລັກເຮັດລັກໄປແນວນີ້ນະເນາະ. ທາງທີ່ດີລະຫາທາງອອກທີ່ໃຫ້ດີທີ່ສຸດ ກະລອງປຶກສາເບິ່ງ ຕາມທີ່ຂ້ອຍເຮັດລົງມານີ້ກະ ຂ້ອຍກະຢາກປະກາດໃຫ້ສັງຄົມຮັບຮູ້ນະ ຊ່ວຍເຕືອນສະຕິຜູ້ທີ່ຍັງບໍ່ຮູ້ອີ່ຫຍັງຫັ້ນເນາະ. ກະລອງຄິດເບິ່ງ ຕາມທີ່ຂ້ອຍເວົ້າໄປນີ້ມັນບໍ່ຖືກ ຫຼືມັນຜິດເນາະ. ຖ້າມັນຜິດຂ້ອຍກໍບໍ່ລົງ ຖ້າມັນຖືກຂ້ອຍກໍຊິລົງເນາະ.